ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ໄດ້ມາເຈີກັນກະຍາມສາຍຍາມວາຍເນາະ ມື້ນີ້ເນາະທຸກຄົນເນາະ. ບັນຍາກາດກະຄຶ້ມໆຢູ່ເນາະ ພີ່ໆ FC ທຸກຄົນເດ. ທາງບ້ານເປັນຈັ່ງໃດ ສະພາບອາກາດເນາະທຸກຄົນເນາະ. ແລະພີ່ໆ FC ພາກັນຮັບຊົມຄລິບວິດີໂອນີ້ຢູ່ໃສທຸກຄົນ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນເນາະ. ສ່ວນວ່າມື້ນີ້ເນາະ ສາວເກັດແກ້ວກໍມີຄລິບທີ່ນຳສະເໜີ ຄືເປັນເລື່ອງລາວທີ່ສາວເກັດແກ້ວເບິ່ງແລ້ວພູມໃຈແທນ ພູມໃຈພໍ່ແມ່ ຫຼືວ່າຍາດຕິພີ່ນ້ອງຄົນລາວທຸກຄົນເນາະ ທີ່ວ່າໄດ້ປະສົບຜົນສຳເລັດເນາະທຸກຄົນເນາະ. ແລ້ວກໍຢາກໃຫ້ທຸກຄົນໄດ້ເບິ່ງເນາະທຸກຄົນເນາະ. ແລ້ວຊຶ່ງສາວເກັດແກ້ວເຊື່ອເອງວ່າທຸກຄົນຕ້ອງໄດ້ແບບ ຫຼາຍໆຄົນກໍອາດຈະຮູ້ຈັກ ຫຼືວ່າເປັນ FC ເພິ່ນ, ຊຶ່ງຄລິບທີ່ສາວເກັດແກ້ວຈະມານຳສະເໜີກໍຄືເປັນຄລິບຂອງສາວເຈນນີ້ ທີ່ເພິ່ນເປັນສາວລາວໄດ້ໄປຮຽນຢູ່ທີ່ປະເທດໄທນັ້ນນະ. ຕອນນີ້ເພິ່ນກໍໄດ້ຈົບຮຽບຮ້ອຍແລ້ວເນາະທຸກຄົນ, ຈົບມາຈາກປະເທດໄທ ແລະ ປັດຈຸບັນນີ້ເພິ່ນກໍໄດ້ເຮັດວຽກຢູ່ທີ່ໄທແລ້ວຈັ່ງຊີ້ນະທຸກຄົນ. ແລ້ວຄລິບວິດີໂອນີ້ເນາະ ສາວເກັດແກ້ວກໍຊິພາທຸກຄົນຍ້ອນກັບໄປ ເນື່ອງຈາກວ່າສາວເກັດແກ້ວຫາກໍມາເຫັນຄລິບວິດີໂອນີ້ທຸກຄົນ. ສາວເກັດແກ້ວຈະພາທຸກຄົນຍ້ອນໄປ ເຈນນີ້ເພິ່ນໄດ້ຮັບໃບປະກາດຢູ່ທາງບ້ານ ໄດ້ເບິ່ງເອົາຄວາມສຳເລັດ ຄວາມສຶກສາຂອງເພິ່ນໄປຝາກພໍ່ກັບແມ່ເພິ່ນຈັ່ງຊີ້ນະ. ບາດແບບສາວເກັດແກ້ວໄດ້ຟັງຄວາມຄິດເຫັນຂອງພໍ່ເພິ່ນ ທັງພໍ່ທັງແມ່ ແບບເພິ່ນພູມໃຈລູກສາວແຮງ, ລູກສາວຂອງເພິ່ນແບບເຖິງກັບໄຫ້ເລີຍທຸກຄົນ. ໜັກຈະແບບຄວາມພູມໃຈ ຄວາມຄິດຮອດອີ່ຫຍັງຫຼາຍໆຢ່າງຈັ່ງຊີ້ທຸກຄົນ ປະສົມປະສານກັນ. ຄືສາວເກັດແກ້ວເອງກໍຄືກັນເນາະທຸກຄົນ ແບບມີແບບເຮົາຫ່າງກັນໄກຫຼາຍຊີ້ນະທຸກຄົນ ແລ້ວກໍແບບໄປແລ້ວກໍແບບບໍ່ໄດ້ເຈີກັນຫຼາຍປີຈັ່ງຊີ້ນະທຸກຄົນ ແລ້ວກໍໄປຢູ່ແບບຈົນແບບດົນຈັ່ງຊີ້ນະທຸກຄົນເນາະທຸກຄົນ. ແລ້ວຄລິບວິດີໂອນີ້ເຮົາມາເບິ່ງກັນ ຊຶ່ງສາວເກັດແກ້ວກໍຢາກມີໂມເມັນແບບນີ້ນະທຸກຄົນ ແຕ່ວ່າສາວເກັດແກ້ວກໍບໍ່ມີໂມເມັນແບບນີ້ທຸກຄົນ ວ່າສາວເກັດແກ້ວອອກໂຮງຮຽນແຕ່ອາຍຸ 18 ປີເນາະທຸກຄົນເນາະ. ແລ້ວກໍຢາກໃຫ້ພີ່ໆ FC ທຸກຄົນ ຢາກໃຫ້ຮັບຊົມແຕ່ຕົ້ນຈົນຈົບເລີຍເນາະ. ແລ້ວກໍເຮົາກໍຈະມີການເວົ້າເຖິງການຮຽນຢູ່ໄທເນາະທຸກຄົນ ວ່າສາວເກັດແກ້ວກໍບໍ່ໄດ້ ໄດ້ໄປຟັງຄູ່ໜຶ່ງທີ່ວ່າເພິ່ນເປັນອາຈານ ເພິ່ນໄດ້ເປັນທຶນໄປຮຽນຢູ່ຝັ່ງໄທມາ ແລະເພິ່ນກໍມາແຊປະສົບການຈັ່ງຊີ້ ແລ້ວກໍມາເລົ່າໃຫ້ຟັງເນາະທຸກຄົນ. ການອົດທົນພະຍາຍາມຕະຫຼອດເວລາ 4 ປີເນາະ ກໍຄືເຈນນະ ເປັນນັກສຶກສາຈາກ ສປປ ລາວ ມາຮຽນຕໍ່ທີ່ປະເທດໄທ. ເຈນຮຽນຢູ່ທີ່ມະຫາວິທະຍາໄລລາຊະພັດພະນະຄອນ, ເຈນຮຽນຄະນະວິທະຍາການຈັດການ ສາຂາການຈັດການທົ່ວໄປ ແລະເປັນໃບປະກາສະນີຍະບັດໃບແລກທີ່ເຈນຈະໄດ້ຈາກປະເທດໄທ. ເຈນກໍດີໃຈແຮງທີ່ເຈນຮຽນຈົບ. ມື້ນີ້ເນາະ ເຈນກໍມາງານປັດຊິມນິເທດ ເປັນການມາພົບໝູ່ ແລ້ວກໍພົບອາຈານເປັນເທື່ອສຸດທ້າຍ ແລ້ວເຮົາກໍຈະແບບວ່າແຍກຍ້າຍກັນໄປເຕີບໂຕ. ໝູ່ຫຼາຍໆຄົນທີ່ຈົບໄປແລ້ວ ກໍບາງຄົນກໍໄປຮຽນຕໍ່ໂທ, ບາງຄົນກໍເຮັດງານເນາະ, ບາງຄົນນີ້ໄດ້ຫວ່າງຝຶກງານ, ຫຼັງຈາກທີ່ຝຶກແລ້ວ ທາງບໍລິສັດກໍຮັບເຂົ້າເຮັດງານເລີຍ, ກໍເປັນອີ່ຫຍັງທີ່ໂຊກດີແຮງເນາະ ທີ່ໄດ້ງານເລີຍ. ກ່ອນອື່ນນະຄະ ໜູກໍຂໍຂອບຄຸນທາງມະຫາວິທະຍາໄລລາຊະພັດພະນະຄອນ, ຂອບຄຸນອາຈານຄະນະວິທະຍາການຈັດການ ສາຂາການຈັດການທົ່ວໄປທີ່ໜູຮຽນນະຄະ. ຂອບຄຸນທີ່ອາຈານໃຫ້ຄຳແນະນຳໜູຕະຫຼອດເວລາ 4 ປີ ຕັ້ງແຕ່ປີ 1 ຈົນເຖິງປີ 4 ນະຄະ. ຂອບຄຸນອາຈານທຸກໆວິຊາທີ່ເຄີຍສອນໜູນະຄະ. ຂອບຄຸນມາກໆຄ່ະ. ໜູອາດຈະມາຕ່າງຖິ່ນຕ່າງແດນ ແຕ່ອາຈານທຸກທ່ານກໍໃຫ້ການຕ້ອນຮັບເປັນຢ່າງດີ. ຂອບຄຸນອາຈານມາກໆນະຄະ. ຫຼັງຈາກທີ່ປັດຊິມນິເທດແລ້ວເນາະ ທາງລຸ່ມເພິ່ນກໍຈະມີລ້ຽງເຂົ້ານັກສຶກສາພ້ອມໃດ໋. ນັກສຶກສາກໍກຳລັງເຂົ້າແຖວກັນຍາວຢຽດເລີຍ ເພື່ອທີ່ຈະຖ້າກ໋ວຍຕຽວໄກ່. ມື້ນີ້ນະມີກ໋ວຍຕຽວໄກ່ ແລ້ວກະກ໋ວຍຕຽວໝູເນາະ. ກະເຈນກໍມາຖ້າກ໋ວຍຕຽວໄກ່ນີ້ ເພິ່ນກໍຈະມີຫຼາກຫຼາຍເສັ້ນເປັນຕາແຊບ. ເປັນຮ້ານດັງໃນລາຊະພັດພະນະຄອນພ້ອມໃດ໋ນີ້ນາ. ເຈນບໍ່ຮູ້ວ່າອາຈານເພິ່ນຊື້ມາແຈກບໍ ຫຼືຈັ່ງໃດນີ້ແຫຼະ ແຕ່ຫາກບໍ່ໄດ້ເສຍເງິນ ເພິ່ນຈະມີຄູປອງໃຫ້ ແລະກໍເອົາຄູປອງນັ້ນມາແລກ ມີທັງຂອງຄາວ ແລະກໍຂອງຫວານເນາະ. ຂອງຄາວກໍຈະມີກ໋ວຍຕຽວໄກ່ກັບກ໋ວຍຕຽວໝູ, ຂອງຫວານກໍຈະມີເປັນຂະໜົມ ຂະໜົມປັງຊີ້ນະ. ມາຖ້າກ໋ວຍຕຽວໄກ່ຢູ່ ກ໋ວຍຕຽວໄກ່ເປັນຕາແຊບ ແລ້ວກໍຄົນຕໍ່ຄິວຫຼາຍໆນີ້. ໜ້າຕາກໍຈະເປັນປະມານນີ້ ເຂົ້າທ່ຽງເດີ ນີ້ນະ ແຊບຫຼາຍ. ເພິ່ນໃຫ້ໄກ່ມາຕອນບັກໃຫຍ່ເລີຍນະ. ຕ້ອງໄປໃຫ້ເຖິງ ຕ້ອງໄປໃຫ້ຮອດ ເກັ່ງຫຼາຍເນາະທຸກຄົນເນາະ. ຕໍ່ໄປຕ້ອງຈົບປະລິນຍາຕີໃຫ້ໄດ້ນະ. ໄດ້ເລີຍຄ່ະ. ປະລິນຍາບໍລິຫານ ຂໍອະນຸຍາດຫຼາຍໆ ນາງສາວຈິລະສຸຕາ ພິມທອງ. ກໍຢາກໃຫ້ທຸກຄົນໄດ້ເບິ່ງວິດີໂອນຳກັນ. 4 ປີໄດ້ແຕ່ໃບນ້ອຍໆອັນນີ້ມາ. 4 ປີ ໃຈຫຼາຍທີ່ວ່າລູກຮຽນໄດ້. ບໍ່ແມ່ນງ່າຍໆເດ້ນີ້. ຄົນແລກ ຂອງໝູ່ບ້ານ ຫຼືເປົ່າ ທີ່ແບບວ່າຈົບຈາກໄທມາ ໝູ່ບ້ານ. ຄົນແລກພຸ້ນແຫຼະໃນບ້ານ ເພາະວ່າມັນເປັນບ້ານນ້ອຍໆ. 4 ປີ ດີໃຈຫຼາຍເນາະ ທີ່ລູກໄດ້ຮຽນຈົບເນາະ ຕາມຄວາມສຳເລັດຂອງລູກນະ ທີ່ຕັ້ງໃຈຮຽນຈົບປະລິນຍາ ນີ້ກະພູມໃຈນຳ. ດີໃຈຈົນຊິເວົ້າບໍ່ໄດ້ ໄດ້ຍິນ. ໂອ້ ລູກຈົບປະລິນຍາແລ້ວ. ແມ່ນ. ຕອນແລກໆກໍໄດ້ແມ່ນີ້ແຫຼະ ແບບວ່າຊີ້ທາງ ຊີ້ທາງໃຫ້ຕັ້ງແຕ່ນ້ອຍໆ ແລ້ວປະສິດປະສາດວິຊາໃຫ້ລູກ ລູກໄປຮຽນປະລິນຍາຕີຢູ່ເມືອງໄທ ແລ້ວໄດ້ຈົບມາ. ບໍ່ງ່າຍເດ້ນີ້ ບໍ່ແມ່ນງ່າຍເດ້ ຍາກຄືກັນເດ້ ກວ່າຊິຈົບໄດ້. ນ້ອງສາວເພິ່ນໃຫ້ ນ້ອງສາວເພິ່ນແບບໃຫ້ເລີຍທຸກຄົນເນາະ. ສະບາຍດີ ມື້ນີ້ເຈນຈະພາໄປເບິ່ງໜຶ່ງມື້ຂອງເຈນໃນການເຮັດວຽກຢູ່ທີ່ປະເທດໄທ ເຈນເຮັດຫຍັງແດ່ ຫຼັງຈາກທີ່ເຈນຮຽນຈົບປະລິນຍາຕີມາເນາະ. ມີຫຼາຍໆຄອມເມັນເພິ່ນກໍຖາມເຈນເຂົ້າມາວ່າ ຮຽນຈົບແລ້ວເຈນໄປເຮັດງານຫຍັງ. ວິດີໂອທີ່ທຸກຄົນເຫັນຢູ່ນີ້ກໍຄືເປັນງານສ່ວນໜຶ່ງທີ່ເຈນໄດ້ມີໂອກາດໄດ້ເຂົ້າໄປຮ່ວມງານນຳ. ງານທີ່ເຈນວ່ານີ້ກໍເປັນງານເປີດໂຕຜະລິດຕະພັນໃໝ່ຂອງແບຣນຄານິວາ ເປັນຜະລິດຕະພັນອາຫານໝາ ແລະ ອາຫານແມວ ເຊິ່ງມື້ນີ້ກໍຈັດຢູ່ທີ່ຫ້າງເຊັນທັນລາດພ້າວ. ຫຼາຍໆຄົນກໍອາດຈະແປກໃຈວ່າເປັນຫຍັງເຈນຄືໄດ້ມາເຮັດງານນີ້ ເຊິ່ງງານນີ້ເຈນໄດ້ມາເຮັດວຽກກັບອາເຈນເດີ ອາເຈນຊື່ວ່າອາມອກ. ກ່ອນຈະຮອດມື້ງານ ສອງອາຫຼານກໍພາກັນຕື່ນຕັ້ງແຕ່ເຊົ້າໆ ຕື່ນມາເຝົ້າໜ້າຈໍ ເພື່ອຟັງການພຣີເຊັນວ່າງານຂອງເຮົາຈະຈັດອອກມາເປັນແບບໃດ. ແລະ ໃນການຈັດງານແຕ່ລະເທື່ອ ອາມອກເຈນ ແລະ ກະທີມງານຂອງອາມອກທຸກໆຄົນເນາະ ກໍຈະຢູ່ໃນສ່ວນຝ່າຍປະຊາສຳພັນ ເຊີນສື່ເຂົ້າມາທຳຂ່າວພາຍໃນງານ. ແລະ ນີ້ກໍຄືພິມมี่ ເປັນໝູ່ຂອງອາມອກ ເຊິ່ງເປັນອໍແກໄນຈັດງານເດີ ບໍລິສັດຊື່ວ່າເຊຊຳປາ ສາມາດຕິດຕໍ່ງານໄດ້ ເປັນງານອີເວັນຕ່າງໆ ງານເປີດໂຕຜະລິດຕະພັນ ສິນຄ້າຕ່າງໆ ສາມາດເອີ້ນໃຊ້ເອີ້ນຫາບໍລິສັດເຊຊຳປາໄດ້ ຮັບຈັດງານອີເວັນທົ່ວລາຊະອານາຈັກ. ເວລາທີ່ໄປເຮັດງານກັບອາມອກເນາະ ເຈນກໍຈະໄດ້ພໍ້ດາລາສິນລະປິນໃນເມືອງໄທຫຼາຍແຮງ. ມື້ນີ້ກໍໄດ້ພໍ້ພີ່ປາມมี่ ເຊິ່ງເພິ່ນຮ້ອງເພງມ່ວນຫຼາຍ ຄືຈັ່ງເປີດແຜ່ນນີ້ແຫຼະ. ເຊິ່ງງານທີ່ເຈນໄດ້ກ່າວມາທັງເບິດທັງມວນນີ້ເນາະ ເຈນກໍເຮັດມາດົນແລ້ວ ຕັ້ງແຕ່ເຈນຮຽນຢູ່ປີ 3 ຈົນເຈນຮຽນຈົບປີ 4 ເນາະ ອາມອກກໍເລີຍເອົາເຈນນະມາເຮັດງານກັບ ເປັນຈັ່ງໃດກັນແດ່ເນາະ ພີ່ໆ FC ຫຼັງຈາກວ່າໄດ້ຮັບຄລິບວິດີໂອແຕ່ຕົ້ນຈົນຈົບເນາະ ພີ່ໆ FC ທາງບ້ານມີຄວາມຄິດເຫັນຈັ່ງໃດກັບຄລິບວິດີໂອນີ້ ກໍສາມາດຄອມເມັນບອກໃຕ້ຄລິບວິດີໂອນີ້ໄດ້ເນາະທຸກຄົນເນາະ. ສ່ວນວ່າສາວແກ້ວມື້ນີ້ໄດ້ໄປອ່ານຄອມເມັນມາ ຊົມວ່າເພິ່ນເກັ່ງແຮງໆ. ມີຫຼາຍໆຄົນບອກວ່າຜູ້ໃດທີ່ຈົບ ປ.ຕີ ຈາກພະນະຄອນໃດ ຖືວ່າເກັ່ງວ່າຊັ້ນເນາະທຸກຄົນເນາະ. ແລະ ຫຼາຍໆຄົນກໍບອກວ່າເກັ່ງຫຼາຍ ເພາະວ່າຄ່າໃຊ້ຈ່າຍຢູ່ນັ້ນນະສູງແຮງ ຖ້າຈົບໄດ້ແບບໃຊ້ຊີວິດໄດ້ ຖືວ່າເກັ່ງແຮງເນາະທຸກຄົນເນາະ. ຄອມເມັນເພິ່ນບອກວ່າ ຂໍຊື່ນຊົມຄວາມພາກພຽນນະ ສູ້ຊີວິດ ນຸ່ງເລີຍແບບສູ້ຊີວິດແຄ່ໄໜກວ່າຈະຈົບ ເກັ່ງມາກ ມັນໄມ່ໃຊ່ໄດ້ມາງ່າຍໆເນາະທຸກຄົນ. ປາດ ສາວເກັດແກ້ວເອງນີ້ ເຊື່ອວ່າທຸກໆຄົນທີ່ຈົບແລ້ວກໍໄດ້ປະກັນນີ້ທຸກຄົນເນາະ ທຸກຄົນເນາະ ກໍເຊິ່ງແບບ ຈັ່ງແບບຈົບມາທຸກຄົນ ຜູ້ໃດທີ່ວ່າໄດ້ມາກໍຖືວ່າສົມຄວນທີ່ໄດ້ຮັບຄວາມຍ້ອງວ່າເກັ່ງ ເຖິງແມ້ວ່າຈົບມາແລ້ວເຮົາຊິເອົານຳໄປໃຊ້ວຽກງານຕໍ່ ອັນນັ້ນກໍອີກເລື່ອງໜຶ່ງເນາະທຸກຄົນເນາະ. ເປັນແບບສຸດໆເລີຍຫັ້ນນະທຸກຄົນ. ແຕ່ວ່າສາວເກັດແກ້ວເຊື່ອວ່າເກັ່ງສຸດໆເລີຍທຸກຄົນ. ບາງຄົນເລີ່ມໄປແລ້ວ ເລີ່ມກາງຄັນກໍມີຫັ້ນນະທຸກຄົນ ຫຼືບາງຄົນບໍ່ມີແມ້ແຕ່ໂອກາດເລີ່ມຈັ່ງຊີ້ເລີຍນະທຸກຄົນ. ຄືແບບ ປະເດັນນີ້ກໍຄືເປັນປະເດັນທີ່ວ່າແບບຖຽງຖົກກັນຫຼາຍເນາະທຸກຄົນເນາະ. ແຕ່ວ່າສາວເກັດແກ້ວກໍເຊື່ອວ່າຜູ້ໃດວ່າ ຄືວ່າເກັ່ງແຮງເນາະ ຄອບຄອງຢູ່ໃນມື ເພາະວ່າຕ້ອງໄດ້ໃຊ້ຄວາມພະຍາຍາມຫຼາຍໆເນາະທຸກຄົນເນາະ. ຄອມເມັນນີ້ເພິ່ນກໍບອກວ່າ ຜົມຍິນດີດ້ວຍຄັບ ຄົນເກັ່ງມາກຄັບ ເນາະທຸກຄົນ. ໃບນ້ອຍໆນີ້ແຫຼະ ມັນຈະເຮັດໃຫ້ງານໃຫຍ່ໆເຂົ້າມາວ່າທຸກຄົນ ມັນຈະໃຫ້ເຮັດເລື່ອງໃຫຍ່ໆເຂົ້າມາເນາະທຸກຄົນເນາະ. ນີ້ແຫຼະທຸກຄົນ ຜົນສຳເລັດເນາະທຸກຄົນ. ແລະບັດທີນີ້ເນາະທຸກຄົນເນາະ ກະຝາກພີ່ໆ FC ເປັນກຳລັງໃຈໃຫ້ສາວເກັດແກ້ວນະທຸກຄົນນະ. ຕອນນີ້ຄືແບບຖ່າຍຄລິບວິດີໂອນີ້ມາ ຄືແບບຝົນກຳລັງລົງມາທຸກຄົນ ເລີ່ມທີລະເມັດສອງເມັດກັນແລ້ວເນາະທຸກຄົນເນາະ ເນາະທຸກຄົນ. ຝົນກຳລັງມາທຸກຄົນ ຕໍ່ສູ້ກັນຢູ່ເນາະທຸກຄົນ. ແລະເລື່ອງຂໍ້ມູນເນາະທຸກຄົນ ສາມາດໄປເສີດຢູ່ໃນຢູທູບໄດ້. ສາວເກັດແກ້ວເຫັນມີຊ່ອງຢູທູບໜຶ່ງທີ່ເພິ່ນຈັດອັນດັບມະຫາໄລໃນລາວທີ່ເປັນຂອງຄົນໄທ ເພິ່ນຈັດອັນດັບ ຊຶ່ງສາວເກັດແກ້ວກະແບບເຫັນເພິ່ນເອົາລົງຫຼາຍໆເນາະທຸກຄົນນະ. ຕອນນີ້ສູ້ກັບຝົນແຮງເນາະທຸກຄົນເນາະ ກຳລັງຊິມາ. ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ແລ້ວກໍຝາກພີ່ໆ FC ທຸກຄົນເຊັ່ນເກົ່າເຊັ່ນເຄີຍ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈກັບສາວເກັດແກ້ວດ້ວຍ. ສຳລັບຄລິບນີ້ທຸກຄົນ ຂອບໃຈຫຼາຍໆ.